ສະບາຍດີຄົນງາມ. ສະບາຍດີ. ຊື່ວ່າຈັ່ງໃດເນາະຈ້າ? ຊື່ສຸກ. ສາວສຸກ. ແມ່ນ. ສາວສຸກອາຍຸຈັກປີແລ້ວ? 15 ປີ. 15 ປີ. ແມ່ນ. ອໍ ໝູ່ບ້ານຫຍັງນ້ອງ? ໝູ່ບ້ານຄູນຊີ. ບ້ານຄູນຊີ. ມື້ນີ້ເປັນຈັ່ງໃດຖານະ ຍັງໂສດຢູ່ບໍ່? ຍັງໂສດ. ໂສດຈັກເປີເຊັນ? 100% 100% ເລີຍ. ແມ່ນ. ຖ້າມີຄົນຢາກຄຸຍກັບເຈົ້າ ຄຸຍໄດ້ບໍ່? ຄຸຍໄດ້. ຄຸຍໄດ້. ແມ່ນ. ຖ້ານ້ອງວ່າຄຸຍໄດ້ນີ້ ດອງເທົ່າໃດເນາະ? 500,000 ກີບ. 500,000 ກີບ. ແມ່ນ. ຫຼາຍປານນັ້ນກໍບໍ່ເອົາ? ແມ່ນ. ໂອ້ ທຸກຄົນເອີຍ ຜູ້ບ່າວລຸ້ນອາຍຸເທົ່າໃດທີ່ນ້ອງຢາກຄຸຍໄດ້? 50 50 ຂຶ້ນໄປ. 50 ລົງມາເດ? ບໍ່ເອົາ. ບໍ່ເອົາ. ບໍ່ໄດ້ຢາກຄຸຍກັບເຈົ້າກໍຄຸຍໄດ້. ແມ່ນ. ຢ່າລືມຄ່າດອງ 500,000 ກີບ. ແມ່ນ. 5 ລ້ານບໍ່ເອົາ? 5 ລ້ານບໍ່ເອົາ. ເປັນຫຍັງນ້ອງຄືຢູ່ຜູ້ດຽວຢູ່ນີ້ນະ? ຖ້າຜູ້ບ່າວ. ຖ້າຜູ້ບ່າວ. ແມ່ນ. ໂອ້ ຜູ້ບ່າວທາງໃດມາກໍຄືນ້ອງຖ້າຈຸດນີ້. ແມ່ນ. ຕອນນີ້ເປັນຈັ່ງໃດ ຍັງໂສດບໍ່? ຍັງໂສດ. ອົກຫັກບໍ່? ບໍ່ອົກຫັກ. ບໍ່ອົກຫັກ ແຕ່ຖ້າຜູ້ບ່າວ. ແມ່ນ. ຖ້າຜູ້ບ່າວທາງໃດມາກໍມາໄດ້. ມາໄດ້. ໂອ້ ຍິນດີຕ້ອນຮັບສະເໝີ. ແມ່ນ. ໂອ້ ທຸກຄົນເດ້ ຂ້ອຍລະເຫັນເຈົ້າຢູ່ຜູ້ດຽວ ຂ້ອຍລະຄິດວ່າເຈົ້າຖ້າແຟນເຈົ້າ ບໍ່ແມ່ນບໍ່ນ້ອງ? ບໍ່. ອໍ ເຈົ້າຢູ່ຜູ້ດຽວແບບນີ້. ແມ່ນ. ໂອ້ ໂທລະສັບງາມເນາະ ຊື້ມາເທົ່າໃດໂທລະສັບນີ້ນະ? ນ້ອງຢູ່ຄົນດຽວ ຖ້າຜູ້ບ່າວມາຫາເນາະ ສະແດງວ່າໝູ່ບ້ານເຈົ້ານີ້ ຖ້າຜູ້ໃດຢາກຖ້າຜູ້ບ່າວຄືຖ້າຈຸດນີ້ ຄັນຄົນເຖົ້າກໍເອົາບໍ່? ເອົາ. ບໍ່ເປັນຫຍັງບໍ່? ບໍ່ຮ້າຍບໍ່ນ້ອງ? ບໍ່ຮ້າຍ. ອ່ະ ບາຍບາຍ ບາຍບາຍ. ເອົາ ກັບສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນເຊົ້າໆ ທຸກຄົນເດີ. ມື້ນີ້ສາວສຸກກໍຊິພາບອມຕາໄປເລາະຮັບຊົມບັນຍາກາດແຄມເຊລະນອງ ລິມເຊລະນອງທຸກຄົນ ເຫັນບໍ່? ສຸດຍອດຫຼາຍເລີຍທຸກຄົນ ທຳມະຊາດສວຍໆງົດງາມເລີຍພີ່ນ້ອງ. ຈຸດນີ້ກໍເປັນຈຸດທີ່ໝູ່ບ້ານໂພນສີ ເມືອງນອງ ແຂວງສະຫວັນນະເຂດທຸກຄົນ. ເຊລະນອງກໍຄືໄຫຼສູ່ເຊບັ້ງຫຽງທຸກຄົນເດ້ ເຊບັ້ງຫຽງເດ້. ເຊບັ້ງຫຽງກໍຄືໄຫຼສູ່ແມ່ນ້ຳໂຂງພີ່ນ້ອງ ຫຼືກໍເຊບັ້ງໄຟພີ່ນ້ອງ. ຈັ່ງໃດບອມຕາກໍຊິພາ FC ໄດ້ຮັບຊົມບັນຍາກາດໃນຊົນນະບົດ ຫຼືວ່າບັນຍາກາດທຳມະຊາດເຊລະນອງ ໝູ່ບ້ານໂພນສີ ກໍຄືເປັນແກ້ງໂພນສີທຸກຄົນ. ວັນນີ້ສາວສຸກກໍຊິພາບອມຕາໄປຮັບຊົມວິວທຳມະຊາດສວຍໆງົດງາມ ຍາມຕອນເຊົ້າໆທຸກຄົນ. ມື້ນີ້ໄລຍະການເດີນທາງທີ່ບອມຕາມາໝູ່ບ້ານນີ້ກໍໄກເຕີບທຸກຄົນ. ກັບບ້ານບໍ່ໄດ້ພີ່ນ້ອງເອີຍ ເພາະວ່າບອມຕາກໍຕ້ອງໄປຮັບຊົມທຳມະຊາດກ່ອນຈຶ່ງກັບບ້ານພີ່ນ້ອງ. ບັນຍາກາດໝູ່ບ້ານໂພນສີເດີທຸກຄົນ. ມື້ນີ້ສາວສວຍຊິພາບອມຕາໄປທ່ຽວທຳມະຊາດ. ນີ້ພີ່ນ້ອງ ອັນນີ້ຄືມັນກົກໄຮ່ທຸກຄົນ ກົກໄຮ່ເດ້. ສະບາຍດີຄົນງາມ. ອໍ ຕອນນີ້ລໍຖ້າຜູ້ບ່າວບໍ່? ຮະ ຊິໄປໃສນີ້ນະ? ໄປເລາະ ໄປເລາະໄປທ່ຽວ. ອໍ ອັນນີ້ເປັນຈຸດທີ່ເວລາເຂົາເຈົ້າໄປທ່ຽວຄືຕ້ອງຢູ່ຈຸດກົກບັ້ງໄຮ່ເນາະ. ໂອ້ ທຸກຄົນເອີຍ ຊື່ນ້ອງສຸກ ສາວລາວ ເຜົ່າມັງກອງເນາະ. ອໍ ຝາກກົດຕິດຕາມນີ້ເດີພີ່ນ້ອງ ຝາກເປັນກຳລັງໃຈໃຫ້ນ້ອງນີ້ເດີທຸກຄົນເດີ FC ບອມຕາໃນປະເທດຕ່າງປະເທດ ຝາກເປັນກຳລັງໃຈໃຫ້ນ້ອງແດ່ ນ້ອງຫາກະເປີດຊ່ອງໃໝ່ໆເນາະ. ເປັນມືໃໝ່ເດີທຸກຄົນເດີ ນ້ອງເວົ້າຍັງບໍ່ຄ່ອຍເກັ່ງປານໃດເດີທຸກຄົນ. ນ້ອງສ່ວນຫຼາຍເວົ້ານີ້ພາສາມັງກອງເນາະ. ແມ່ນ. ຝາກເປັນກຳລັງໃຈໃຫ້ນ້ອງນີ້ເດີທຸກຄົນເດີ. ນ້ອງກໍງາມໆ ໜ້າຮັກຫຼາຍເດີທຸກຄົນ. ມາມື້ນີ້ນ້ອງກໍຊິໄດ້ນຸ່ງສິ້ນຊົນເຜົ່າມັງກອງເລີຍທຸກຄົນ ເຫັນບໍ່? ງາມແບບທຳມະຊາດເລີຍພີ່ນ້ອງ ແຕ່ງໂຕກໍງາມໆ. ມາແຕ່ຊ່ຳນີ້ບໍ່ ແຕ່ງໂຕບໍ່? ມາແຕ່ຊ່ຳນີ້ແຫຼະເນາະ. ກາຍແຕ່ນີ້ສະແດງວ່າເປັນແມ່ຮ້າງແລ້ວ. ເອົາ ມື້ນີ້ກໍຊິພາ FC ໄດ້ຮັບຊົມຫຍັງແດ່ ທຳມະຊາດບໍ່? ແມ່ນ. ແຄມເຊລະນອງ. ອໍ ຄັນເວລາຍາມເດືອນ 4 ເດືອນ 5 ກໍຄືເຂົາເຈົ້າມາທ່ຽວຫຼາຍໆບໍ່ ຈຸດນີ້ບໍ່? ແມ່ນ. ຄັນຜູ້ໃດມີແຜນຄືມາທ່ຽວຈຸດນີ້ ຖ້າບໍ່ມີແຜນເດ ບັດນີ້ເຮັດຈັ່ງໃດ? ກໍໄປຊື່ ໆ ໄປຊື່ໆ ເຫັນແລ້ວກໍຕຳກັນເລີຍ. ໂອ້ ມ່ວນເນາະ. ອັນນີ້ກົກບັ້ງໄຮ່ທຸກຄົນ ມັນຊິເປັນຫຼັງຄາເລີຍທຸກຄົນ. ເວລາຍາມເດືອນ 4 ເດືອນ 5 ບໍ່ໄດ້ຮ້ອນບໍ່ຈຸດນີ້ບໍ່? ເຢັນສະບາຍເລີຍ. ໂອ້ ຈຸດນີ້ກໍຈະເປັນຜູ້ຊາຍເນາະ ອາບນ້ຳເນາະ. ແມ່ນ. ໂອ້ ຈຸດນີ້ຄືຜູ້ຊາຍທຸກຄົນ ຈຸດນີ້ກໍຄືຜູ້ຍິງເດ້ທຸກຄົນ ເພາະວ່າໝູ່ບ້ານນີ້ກໍຄືຜູ້ຊາຍຜູ້ຍິງອາບນຳກັນໄດ້ເນາະ. ອໍ ມ່ວນຫຼາຍເດ້ທຸກຄົນ. ຢູ່ທາງພຸ້ນເດ ເປັນໝູ່ບ້ານຫຍັງທາງພຸ້ນນ້ອງ? ບ້ານຕາເທ. ອອກໄປແກ້ງລີນເລີຍບໍ່? ແມ່ນ. ອໍ ຍັງໄກເຕີບບໍ່ນ້ອງ? ຍັງໄກ. ໂອ້ ຢູ່ທາງພຸ້ນຊິເປັນບ້ານຕາເທ ແກ້ງລີນ ໄກສອນ ກໍຄືອອກລຸ່ມໆເອງກໍຄືເຂື່ອນເຊລະນອງເນາະ. ໂອ້ ອັນນີ້ຊື່ວ່າແກ້ງວ່າຈັ່ງໃດ? ແກ້ງໂພນສີ. ແມ່ນ. ແກ້ງໂພນສີເດີທຸກຄົນ. ມັນມີຈະລະເຂ້ຫຼາຍເດ້. ມີບໍ່ຈະລະເຂ້? ເຄີຍມີບໍ່? ບໍ່ມີ. ມີແຕ່ປ່າເນາະ. ປ່າຂະຍອງຫຼາຍບໍ່ຈຸດນີ້ບໍ່? ບາງຄົນກໍບໍ່ເຂົ້າໃຈວ່າປ່າຂະຍອງນີ້ແບບໃດເນາະ ປ່າຂະຍອງໃຫຍ່ບໍ່ ປ່າຂະຍອງບໍ່? ບໍ່ແມ່ນ ນ້ອຍໆ ນ້ອຍໆ ສ່ຳໃດນ້ອຍໆ ຮອດບໍ່ ສ່ຳເສັ້ນຜົມນີ້ບໍ່? ແມ່ນ. ອໍ ເປັນຈັ່ງໃດເວລາເຮົາກິນນີ້ ເຮົາເຮັດລາບກໍໄດ້ບໍ່? ເຮັດລາບກໍໄດ້. ອໍ ເວລາເຮັດລາບນີ້ເຮົາພັບລາບແນ່ນອນບໍ່? ແມ່ນ. ຫຼືວ່າຊຸບເລີຍ? ຊຸບ ຊຸບໄປເລີຍ. ບາງຄົນບໍ່ເຂົ້າໃຈວ່າປາຂະຍອງມັນໃຫຍ່ບໍ່? ປາຂະຍອງຄືນ້ອຍເນາະ. ແມ່ນ. ຄ້າຍໆກັບດິນຊາຍບໍ່? ໂອ້ ທຸກຄົນເອີຍ ຊ່ວງນີ້ບໍ່ມີເນາະປາຂະຍອງເນາະ. ແມ່ນ. ຍາມເດືອນໃດຈຶ່ງມີປາຂະຍອງ? ຍາມເດືອນ 4 ເດືອນ 5. ເດືອນ 4 ເດືອນ 5. ນ້ອງກໍເຄີຍສອນຢູ່ບໍ່? ເຄີຍ. ໄປສອນແຖວໃດ? ແຖວພຸ້ນ. ແມ່ນ. ໂອ້ ພີ່ນ້ອງເອີຍ ມື້ໜ້າພາອ້າຍໄປສອນເດີ. ໂດຍ. ຖ້າຍັງບໍ່ທັນເອົາຜົວເດີ. ຕອນນີ້ຊິເອົາຜົວເລີຍບໍ່? ຍັງ. ຍັງໂສດ ຍັງຊິງ. ຍັງໂສດ. ອີ່ຫຼີບໍ່? ອີ່ຫຼີ. ໂສດຈັກເປີເຊັນ? ເອົາ 100. 100 ບໍ່ຮອດ 200 ບໍ່? ພີ່ນ້ອງເອີຍ ສາວສຸກຄົນງາມເດີ ຍັງໂສດເດີທຸກຄົນ. ຖ້າຜູ້ໃດຢາກຕິດຕໍ່ເຈົ້າກໍຄືວ່າເຈົ້າຫຼິ້ນແຕ່ເຟສບຸກເນາະ ລາຍບໍ່ຫຼິ້ນ ເຟສບຸກກັບເມັສເຊັນເຈີ. ໂອ້ ທຸກຄົນ ວັອດແອັບກໍບໍ່ຫຼິ້ນເນາະ ຫຼິ້ນບໍ່ ວັອດແອັບບໍ່? ບໍ່ຫຼິ້ນ. ແມ່ນຫຍັງໃນໂທລະສັບເຈົ້າ ໃຜຕັ້ງໃຫ້? ນ້ອງເວລາເວົ້ານີ້ຍິ້ມໜ້າຮັກຫຼາຍເດ້ທຸກຄົນ ຕະຫຼົກມ່ວນພີ່ນ້ອງ. ສາວສຸກຄົນງາມໃນໝູ່ບ້ານນີ້ ໃນໝູ່ບ້ານນີ້ມີແຕ່ສາວສຸກເດີທຸກຄົນເອີຍ ງາມໆເລີຍ. ຖ້າໄປລົມໄປແອ່ນກັບນ້ອງນີ້ ກັບບ້ານບໍ່ໄດ້ ຄິດຮອດຄິດເຖິງຫຼາຍ. ເວລານ້ອງເວົ້ານີ້ຍິ້ມໜ້າຮັກຫຼາຍເລີຍທຸກຄົນ ໜ້າຮັກຍ້ອນນ້ອງມີສອຍຄໍງາມເດ້. ເອົາ ມື້ນີ້ບໍ່ມີຫຍັງຫຼາຍເນາະ ເຮົາກະຊິພາ FC ໄດ້ຮັບຊົມທຳມະຊາດເດີທຸກຄົນ. ເບິ່ງພີ່ນ້ອງ ມີແຕ່ກ້ອນຫີນໃຫຍ່ໆເລີຍ ເຫັນບໍ່ທຸກຄົນ? ມ່ວນທຳມະຊາດເຂດນີ້ເດີທຸກຄົນເດີ. ສະບາຍດີຄົນງາມ. ສະບາຍດີ. ຊື່ວ່າຈັ່ງໃດເນາະຈ້າ? ຊື່ສຸກ. ສາວສຸກ. ແມ່ນ. ສາວສຸກອາຍຸຈັກປີແລ້ວ? 15 ປີ. 15 ປີ. ແມ່ນ. ອໍ ໝູ່ບ້ານຫຍັງນ້ອງ? ໝູ່ບ້ານຄູນສີ່. ບ້ານຄູນສີ່. ມື້ນີ້ເປັນຈັ່ງໃດຖານະ ຍັງໂສດຢູ່ບໍ່? ຍັງໂສດ. ໂສດຈັກເປີເຊັນ? 100 ເປີເຊັນ. 100 ເປີເຊັນເລີຍ. ແມ່ນ. ຖ້າມີຄົນຢາກຄຸຍກັບເຈົ້າ ຄຸຍໄດ້ບໍ່? ຄຸຍໄດ້. ຄຸຍໄດ້. ແມ່ນ. ຖ້ານ້ອງເວົ້າວ່າຄຸຍໄດ້ນີ້ ຄ່າດອງເທົ່າໃດເນາະ? 500,000 ກີບ. 500,000 ກີບ. ແມ່ນ. ຫຼາຍປານນັ້ນກໍບໍ່ເອົາ? ແມ່ນ. ໂອ້ ທຸກຄົນເອີຍ ຜູ້ບ່າວລຸ້ນອາຍຸເທົ່າໃດທີ່ນ້ອງຢາກຄຸຍໄດ້? 50. 50 ຂຶ້ນໄປ. 50 ລົງມາເດ? ບໍ່ເອົາ. ບໍ່ເອົາ. ອໍ ຖ້າຜູ້ໃດຢາກຄຸຍກັບເຈົ້າກໍຄຸຍໄດ້. ແມ່ນ. ຢ່າລືມຄ່າດອງ 500,000 ກີບ. ແມ່ນ. 5 ລ້ານບໍ່ເອົາ? 5 ລ້ານບໍ່ເອົາ. ເອີ ພີ່ນ້ອງ ສາວສຸກເດີ ສາວສວຍບ້ານປ່າ. ພໍຜູ້ສາວຢູ່ຄົນດຽວໃນແຄມເຊລະນອງ. ດຽວບຳຕາກໍຊິຖາມນ້ອງໆກ່ອນ ເພາະວ່າເຫັນນ້ອງເສົ້າ ເສົ້າແຮງເລີຍທຸກຄົນເລີຍ. ມື້ນີ້ຢ້ານນ້ອງອົກຫັກຫຼືບໍ່ພີ່ນ້ອງ? ບຳຕາເຫັນນ້ອງນັ່ງຜູ້ດຽວ. ນີ້ຜູ້ສາວ ຫຍັງນ້ອງຄືຢູ່ຜູ້ດຽວຢູ່ນີ້ນະ? ຖ້າຜູ້ບ່າວ. ຖ້າຜູ້ບ່າວ. ແມ່ນ. ອໍ ຜູ້ບ່າວທາງໃດມາກໍຄືນ້ອງຖ້າຈຸດນີ້. ແມ່ນ. ຕອນນີ້ເປັນຈັ່ງໃດ ຍັງໂສດບໍ່? ຍັງໂສດ. ອົກຫັກບໍ່? ບໍ່ອົກຫັກ. ບໍ່ອົກຫັກ ແຕ່ຖ້າຜູ້ບ່າວ. ແມ່ນ. ຖ້າຜູ້ບ່າວທາງໃດມາກໍມາໄດ້. ມາໄດ້. ໂອ້ ຍິນດີຕ້ອນຮັບສະເໝີ. ແມ່ນ. ໂອ້ ທຸກຄົນເດ້ ຂ້ອຍລະເຫັນເຈົ້າຢູ່ຜູ້ດຽວ ຂ້ອຍລະຄິດວ່າເຈົ້າຖ້າແຟນເຈົ້າ ບໍ່ແມ່ນບໍ່ນ້ອງ? ບໍ່. ອໍ ເຈົ້າຢູ່ຜູ້ດຽວແບບນີ້. ແມ່ນ. ໂອ້ ໂທລະສັບງາມເນາະ ຊື້ມາເທົ່າໃດໂທລະສັບນີ້ນະ? ຮະ ບໍ່ແມ່ນແຟນຊື້ໃຫ້ບໍ່ນ້ອງ? ບໍ່. ອັນນີ້ເງິນເຈົ້າໄປຮັບຈ້າງກວາດມັນບໍ່? ເອີ ໄດ້ເງິນແລ້ວກໍຄືຊື້ໂທລະສັບໄອໂຟນ. ໂອ້ ທຸກຄົນນີ້ ນ້ອງຖ້າຜູ້ບ່າວເດີພີ່ນ້ອງເອີຍ ນ້ອງຢູ່ຄົນດຽວ ຖ້າຜູ້ບ່າວມາຫາເນາະ. ສະແດງວ່າໝູ່ບ້ານເຈົ້ານີ້ ຖ້າຜູ້ໃດຢາກຖ້າຜູ້ບ່າວຄືຖ້າຈຸດນີ້. ຄັນຄົນເຖົ້າກໍເອົາບໍ່? ເອົາ. ເອົາເລີຍ. ຄົນໜຸ່ມກໍແຮ່ງດີ. ໂອ້ຍ ໜ້າຮັກຫຼາຍເດີທຸກຄົນ. ຕອນນີ້ອ້າຍກະຂໍຂອບໃຈເດີທີ່ຂໍລົບກວນນ້ອງເດີ. ບໍ່ເປັນຫຍັງບໍ່? ບໍ່ຮ້າຍບໍ່ນ້ອງ? ບໍ່ຮ້າຍ. ເອົາ ທຸກຄົນ ຕອນນີ້ກະສາວສຸກກະນັ່ງພອດໆ ຢ່ອນອາລົມເດ້. ປົກກະຕິນ້ອງກະຮ້ອງໄຫ້ຕະຫຼອດເລີຍທຸກຄົນ. ມື້ນີ້ນ້ອງກະຊິມາເບິ່ງທຳມະຊາດ ມາລະບາຍອາລົມຫຼັງຈາກຕາກແດດຫຼາຍມື້ທຸກຄົນເອີຍ. ຮູດເຂົ້າໄຮ່ ນ້ອງເວົ້າວ່າບໍ່ມີອາຫານກິນເລີຍເນາະ. ສ່ວນຫຼາຍກິນແຕ່ໝາກຖົ່ວບໍ່? ອອກໄຮ່ອອກສວນເນາະ. ໂທລະສັບເຈົ້າງາມນີ້ນ້ອງ. ເຈົ້າ ຕອນນີ້ເຈົ້າຍັງຫຼິ້ນເຟສໄດ້ຢູ່ບໍ່? ຫຼິ້ນເຟສໄດ້. ຫຼິ້ນໄດ້ຢູ່. ຈຸດນີ້ສະແດງວ່າຈຸດນີ້ມີສັນຍານບໍ່? ມີ. ມີບໍ່ສັນຍານເນັດບໍ່ນ້ອງ? ໂອ້ ສະແດງວ່າໝູ່ບ້ານນ້ອງນີ້ ຄັນຢາກທັກຫາຜູ້ບ່າວ ຄືຕ້ອງຢູ່ຈຸດນີ້ບໍ່? ແມ່ນ. ໂອ້ ລຳບາກເລີຍເນາະ. ຄັນບໍ່ມີໝູ່ກໍຄືຜູ້ດຽວກໍໄປໄດ້ເນາະ. ໂອ້ ສະແດງວ່ານີ້ ມື້ແລງບ່າວຕາກຊິໄປໃສ່ກັບກ່ອນເດີ. ເພາະວ່າເວລາເຈົ້າມາຄືທາງນີ້ບໍ່? ເຈົ້າມາບໍ່? ແມ່ນ. ອໍ ຕອນແລງຂ້ອຍໃສ່ກັບໄວ້. ເວລາຕອນເຊົ້າມື້ອື່ນແລ້ວຂ້ອຍຊິໄປຢາມ. ບໍ່ແມ່ນຕອນເຊົ້າ ດຶກໆ ຂ້ອຍຊິໄປຢາມ. ໂອ້ ທຸກຄົນເອີຍ ແປກຫຼາຍເດີທຸກຄົນ. ນ້ອງໄປຫຼິ້ນໂທລະສັບຢູ່ຈຸດນີ້ເດີທຸກຄົນ. ຖ້າຜູ້ໃດຢາກທັກຫານ້ອງ ກໍຄືນ້ອງບໍ່ໄດ້ຕອບ ບໍ່ແມ່ນວ່ານ້ອງຂີ້ຄຸຍເດີທຸກຄົນ. ເປັນໝູ່ບ້ານທີ່ບໍ່ມີສັນຍານເນາະ ແມ່ນ ກໍເລີຍໄປຫາຕາມແຄມເຊລະນອງເດີທຸກຄົນ ຈຶ່ງມີສັນຍານໄດ້ ມີຈຸດດຽວເລີຍທຸກຄົນ. ເປັນໝູ່ບ້ານນອກທີ່ສຸດກັບຕົວເມືອງ. ອັນນີ້ສາວສຸກກໍຊິພາບ່າວຕາໄປເລາະຈຸດບ່ອນມີສັນຍານ ກໍຄືແຄມເຊລະນອງ. ຕອນນີ້ນ້ອງກະລໍຖ້າຜູ້ບ່າວມາຫາເລີຍທຸກຄົນເອີຍ. ບ່າວຕາກະເຫັນນ້ອງແຕ່ງໂຕມື້ນີ້ງາມໆເລີຍທຸກຄົນເອີຍ. ຄິດວ່ານ້ອງຊິໄປທ່ຽວ ບໍ່ແມ່ນທຸກຄົນເອີຍ. ນ້ອງແຕ່ງໂຕແບບບ້ານໆ ແບບຊົນເຜົ່າມັງກອງ ງາມແບບສາວລາວເຜົ່າມັງກອງ ຊົນນະບົດລາວທຸກຄົນ. ນ້ອງກໍເລີຍໄປຫາໄປຫຼິ້ນບ່ອນຈຸດມີສັນຍານເດີທຸກຄົນ. ຫຼັງຈາກທີ່ບ່າວຕາມາຖ້າທີມງານເຮົາມາແລ້ວທຸກຄົນເອີຍ ເພາະວ່າມື້ນີ້ອ້າຍໃຫຍ່ເພິ່ນເດີນທາງມາສອງຄົນກັບບ່າວໄທບ້ານນອກເຜົ່າບຣູທຸກຄົນ ແລ້ວກະພີ່ໝັ້ນ ເພິ່ນເດີນທາງມາຫາບ່າວຕາ ໄປເບິ່ງວິຖີຊີວິດສາວສຸກໝູ່ບ້ານນີ້ທຸກຄົນເອີຍ ສາວສວຍໃນໝູ່ບ້ານພີ່ນ້ອງ. ມື້ນີ້ກະບ່າວຕາກະດີໃຈນຳພີ່ນ້ອງ ມີທີມງານມາຢ້ຽມມາຢາມທຸກຄົນ. ມື້ນີ້ບ່າວຕາກະຊິພາ FC ໄດ້ຮັບຊົມ. ໂອ້ ສະບາຍດີຄັບອ້າຍ. ສະບາຍດີຄັບ ສະບາຍດີ. ໂອ້ ຫາກໍຮອດບໍ່? ແມ່ນ. ເປັນຈັ່ງໃດເສັ້ນທາງໝູ່ບ້ານນ້ອງ? ສຸດຕິ່ງ ສຸດຕິ່ງ ແມ່ນ ກະດິ່ງແນວ ແມ່ນ ແບບຝົນຕົກນະ. ໂອ້ ຄືນນີ້ຕົກແຮງບໍ່? ໂດຍ ໂດຍ ແມ່ນ ແມ່ນ. ຂ້ອຍເກືອບແມບຂີ້ຕົມມາເມື່ອກີ້ນີ້. ໂອ້ ຝົນຕົກແຮງຫຼາຍ. ສະເພາະຂ້ອຍຖ້າ ໂອ້ ຢູ່ໃສນໍ ພີ່ໝັ້ນມາແລ້ວບໍ່ 4-5 ຊົ່ວໂມງກໍຍັງບໍ່ທັນໄດ້ມາເລີຍ. ບໍ່ຈັກວ່າເສັ້ນທາງຍາກເນາະ. ຍາກ ຍາກ. ໂດຍ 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 ໂດຍ. ອັນນີ້ຄືທີມງານບ່າວຕາເດີທຸກຄົນ. ຝາກກົດຕິດຕາມໜ່ອຍເດີ FC ບ່າວຕາ. ຊື່ວ່າຊ່ອງ ໝັ້ນຄົນເດີນທາງຄັບ. ໝັ້ນຄົນເດີນທາງເນາະ ແມ່ນ ພາສາໄທເນາະ. ແມ່ນ. ນີ້ທຸກຄົນ ຝາກເປັນກຳລັງໃຈໃຫ້ອ້າຍເພິ່ນແດ່ເດີທຸກຄົນ. ເຮົາກໍເປັນອ້າຍນ້ອງກັນ ທີມງານກັນທຸກຄົນເດີ ຮັກແພງກັນເນາະອ້າຍເນາະ. ແພງກັນ. ອັນນີ້ ເຮົາກໍໄປນຳກັນຫຼາຍແລ້ວເນາະ ບ່າວເນາະ ຫຼາຍ ແມ່ນ ແມ່ນ ແມ່ນ. ຫ່າງກັນໄປເຫິງເຕີບ ເພາະວ່າຕ່າງຄົນຕ່າງໄປ ແມ່ນ ຄົ້ນຄວ້າຫານາງເອກ. ແມ່ນ. ອ້າວ ອັນນີ້ກໍຄືນ້ອງຊາຍ ສະບາຍດີ. ໂດຍ ສະບາຍດີ ບ່າວ. ອໍ ດົນແລ້ວເນາະ ບໍ່ໄດ້ໜ້າກັນເນາະ. ດົນ ດົນ ດົນ. ບ້ານສວນ ນີ້ທຸກຄົນ ອັນນີ້ຄືອ້າຍນ້ອງກັນ. ເປັນຈັ່ງໃດຊ່ອງ ຍັງຄືເກົ່າຢູ່ບໍ່ ຊື່ຊ່ອງນະ? ປ່ຽນໄປປ່ຽນມາ. ແນວໃດ ແນວໃດດຽວນີ້ນະ? ຊື່ວ່າຈັ່ງໃດຊ່ອງນ້ອງ? ຄືເກົ່າ ໄທບ້ານນອກ. ບ່າວໄທບ້ານນອກເຜົ່າບຣູ ຄືເກົ່າເນາະ. ຄືເກົ່າແລ້ວ ວັນນີ້ມາແລ້ວ. ອໍ ໄທບ້ານນອກກັບມາແລ້ວພີ່ນ້ອງ. ໂດຍ. ແຕ່ກ່ອນແມ່ນໄປຊັ້ນໄປຊີ້ເນາະ ອາລົມມັນພາໄປ ກໍເລີຍປ່ຽນໄປປ່ຽນມາ. ແມ່ນ. FC ກໍຫາຍໄປເບິດພີ່ນ້ອງ. ໂດຍ ສະແດງວ່າຕອນນີ້ກໍຄືຊ່ອງ YouTube ບ່າວໄທບ້ານນອກເຜົ່າບຣູຄືເກົ່າ. ຄືເກົ່າແລ້ວ. ອໍ ຝາກກົດຕິດຕາມແດ່ເດີ FC ບ່າວບຸນຕາຫຼາຍໆຄົນ ບໍ່ວ່າຈະເປັນ FC ໃນປະເທດ ຕ່າງປະເທດ. ສະບາຍດີ FC ບ່າວບຸນຕາເນາະ ມາປີ້ງປາກັບສາວເຜົ່າບຣູເມືອງກອງນຳກັນເນາະ ມື້ນີ້ເນາະ. ມື້ນີ້ກໍຄືມີໂອກາດມາຫາບ່າວບຸນຕາ ແລ້ວກະບ່າວບຸນຕາພາໄປຫານາງເອກຂອງລາວເນາະ. ນີ້ ສາວສຸກ ສາວໂສດ ສາວສວຍ ສາວໂສດ ສາວສຽບ. ເອົ້າ ຕອນນີ້ນ້ອງຊາຍເພິ່ນກໍກຳລັງຊິປີ້ງປາກັບສາວສຸກທຸກຄົນ ເພາະວ່ານ້ອງຊາຍກໍດົນແລ້ວບໍ່ໄດ້ເຫັນໜ້າກັນກັບອ້າຍໃຫຍ່ເພິ່ນ ເພາະວ່າເຮົາກໍວຽກໃຜວຽກມັນທຸກຄົນ ຜູ້ໃດກໍຢາກຫານາງເອກທຸກຄົນ ກໍເລີຍມື້ນີ້ກໍໄດ້ພໍ້ກັນ ບ່າວບຸນຕາກໍດີໃຈນຳຫຼາຍທຸກຄົນເດ້. ນີ້ພີ່ນ້ອງ ເຫັນບໍ່ ທີມງານເຮົາກໍເວລາມາໄດ້ພໍ້ກັນກໍຄືເປັນນີ້ລະພີ່ນ້ອງເອີຍ ມີຕະຫຼົກ ມີຄວາມໃຫ້ຍິ້ມເນາະ ພີ່ນ້ອງ ມ່ວນຫຼາຍທຸກຄົນ. ສະບາຍດີຄົນງາມ. ເຮັດຫຍັງອັນນີ້ນະ? ປີ້ງປາ. ປີ້ງປາ. ໝູ່ບ້ານເຈົ້າໄດ້ປາທະເລ ແຕ່ບ້ານຂ້ອຍໄດ້ປາເຊເດ້. ເປັນຈັ່ງໃດນໍ ຮູ້ສຶກມື້ນີ້ມີທີມງານບ່າວບຸນຕາມາຢ້ຽມມາຢາມ ເປັນຈັ່ງໃດນ້ອງ? ດີໃຈບໍ່? ອໍ ມື້ນີ້ມີອາຫານຫຍັງຕ້ອນຮັບອ້າຍເພິ່ນມາຢ້ຽມມາຢາມ? ມີໜໍ່ໄມ້. ໜໍ່ໄມ້. ພາສາບ້ານເຮົາເອີ້ນວ່າຈັ່ງໃດ? ອາບັງ. ອາບັງ. ເພິ່ນວ່າໜໍ່ໄມ້ຄືອາບັງເດີທຸກຄົນ. ເອົາ ນ້ອງຊາຍເພິ່ນກໍຊິຊ່ອຍສາວສຸກກ່ອນ ດຽວບ່າວບຸນຕາກໍຊິໄປລ້າງມືກ່ອນທຸກຄົນ. ຄືບໍ່ເປັນຖ່ານຈັກເທື່ອສາວສຸກ? ເອົາອອກກ່ອນນີ້ເນາະ. ຮະ? ເອົາກ່ອນຕົວນີ້. ບັນຍາກາດທຸກຄົນ ແຄມເຊລະນອງ ສຸດຍອດຫຼາຍເດ້ທຸກຄົນເອີຍ. ເພາະວ່າມື້ເຊົ້ານີ້ບ່າວບຸນຕາກໍຊິຖ້າສາວສຸກ ສາວສຸກກັບບ່າວບຸນຕາຊິຖ້າທີມງານເຮົາຄືຈຸດນີ້ທຸກຄົນ. ໄຟມັນບໍ່ເປັນຖ່ານ. ຕອນນີ້ເຮົາກໍກິນເຂົ້າປາກັບທີມງານ ດົນແລ້ວບໍ່ໄດ້ເຮັດ. ກິນເຂົ້າປາກັບທີມງານທຸກຄົນ ສຸດຍອດ ບັນຍາກາດແຄມເຊລະນອງ ຫຼືວ່າລິມເຊລະນອງທຸກຄົນ. ເຊລະນອງກໍຄືມີປາຂະຍອງຫຼາຍເດ້ທຸກຄົນ. ຍາມລະດູເດືອນ 4 ເດືອນ 5 ກໍຄືເຂົາເຈົ້າມາຊ່ອນປາຂະຍອງຄືຈຸດນີ້ເດ້ທຸກຄົນ. ໂຄດຫຼາຍເລີຍພີ່ນ້ອງ. ນີ້ກໍຄືບັນຍາກາດຄັບທຸກຄົນຄັບ ມານັ່ງຢູ່ຂ້າງເຊລະນອງ ກິນເຂົ້າກັບສາວຊົນເຜົ່າບຣູ ຕຣີ ແມ່ນບໍ່? ເຜົ່າມັງກອງ. ໂອ້ ບຣູມັງກອງບໍ່? ແມ່ນ. ເພາະວ່າບຣູນີ້ມີຫຼາຍບຣູເຫຼືອເກີນ ບໍ່ວ່າຊິເປັນບຣູຕະໂອຍ ແມ່ນ ບຣູເມືອງກອງ ບຣູຕຣີເນາະ. ໂອ້ ຜູ້ສາວໂສດຄັບ ຢູ່ເຮືອນຕົວເອງບໍ່ຕອນນີ້ນະ? ຜູ້ບ່າວຢາກຄຸຍກໍມາຄຸຍຢູ່ເຮືອນເລີຍ ຖ້າຖືກໃຈກໍຄຸຍໄດ້ຈັກທຸ່ມ? 4-5 ທຸ່ມ ຖ້າບໍ່ຖືກໃຈໄລ່ເມືອເລີຍ 30 ນາທີເນາະ. ນ້ອງວ່ານ້ອງບໍ່ຈັກເດ້ ສ່ວນມາກນະ ກະໃຜມາລົມກະຊິໃຫ້ໂອກາດທຸກຄົນແມ່ນບໍ່? ແມ່ນບໍ່ອີ່ຫຼ້າ? ແຕ່ວ່າຫາກຖ້າຖືກໃຈກະຄຸຍດົນແດ່ ຖ້າບໍ່ຖືກໃຈກະອາດຊິເຄິ່ງຊົ່ວໂມງກະເມືອ ຈັ່ງຊີ້ແມ່ນບໍ່? ໂອ້ ເຫັນຜູ້ສາວບໍ່ໄດ້ ຕອດເຂົ້າ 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 ໂອ້ ແນວໃດນີ້? ເຫັນຜູ້ສາວນັ່ງຢູ່ພຸ້ນ ຕອດເຂົ້າ ຕອດເຂົ້າ ເຫັນບໍ່? ເຫັນໃນກ້ອງເດີທຸກຄົນເດີ ເຫັນໃນກ້ອງເດີ ນີ້ຂອງຈິງເດີນີ້ເດີ ບໍ່ໄດ້ເວົ້າເອົາເດີທຸກຄົນນີ້. ຕອດເຂົ້າ ຕອດເຂົ້າ ເອົາໃຫ້ເພິ່ນຊະຊັ້ນ. ຄັບ ສາວສຸກ ນີ້ລະ ອ້າຍຖາມແດ່ ປານີ້ເຈົ້າເອີ້ນອາກາ ນົກເຈົ້າເອີ້ນຫຍັງ? ເຈມ. ເຈມ ນົກຫຍັງກໍຕ້ອງເອີ້ນເຈມເບິດບໍ່? ເຈມບອນເນາະ. ເຈມເບິດທຸກເຈມ ແຕ່ປານີ້ອາກາ ໜໍ່ໄມ້ ອາບັງບໍ່? ອາບັງ. ມະເຂືອ ກັບມະເຂືອບໍ່ ຄືແນວໃດ? ກຶ່ງ. ກຶ່ງ ບໍ່ແມ່ນໂລງກຶ່ງເດີທຸກຄົນເດີ ມະເຂືອເດ້ ນ້ອງວ່າກຶ່ງ ກຶ່ງ ບໍ່ແມ່ນເຂົ້າໂລງກຶ່ງແນ່ນອນ. ແມ່ນ. ຄັບ ບັນຍາກາດແບບບ້ານໆຄັບ ກິນເຂົ້າກັບສາວບຣູ ບຣູເມືອງກອງຄັບທຸກຄົນຄັບ ນັ່ງຢູ່ແຄມເຊຄັບ ເຫັນບໍ່ນີ້? ບັນຍາກາດວິວແນມເຫັນພູເຂົາເນາະບ່າວເນາະ. ແມ່ນ. ປົກກະຕິນ້ອງໄປຮູດເຂົ້າແມ່ນບໍ່? ມື້ນີ້ນະ ໄປຮູດກັບໃຜ? ໄປຮູດເຂົ້ານະ ໄປກັບແມ່ບໍ່? ຮູດແລ້ວກະເອົາໃສ່ເຮືອຂ້າມມາບໍ່? ບໍ່ໄດ້ເຮັດໄຮ່ຢູ່ພູແລ້ວ. ໂອ້ ໂອ້ ບໍ່ໄດ້ເຮັດຢູ່ພູແລ້ວ. ປົກກະຕິນ້ອງນີ້ໄປນອນພູ 5 ປີເດ້ ໄປຢູ່ພູ ບໍ່ໄດ້ກັບບ້ານ. ໄປຢູ່ພູ 5 ປີ. ໄປເຮັດໄຮ່ນະ ຫາກະລົງມາເດ້ນີ້. ກະລົງມາ. ແມ່ນ. ແມ່ນອີ່ຫຼີ. ອີ່ຫຼີເດ້ ໃຫຍ່ຢູ່ພູເດ້ນີ້ເດ້. ໃຫຍ່ຢູ່ພູ. ແມ່ນ. ໂອ້ ເປັນຄົນປ່າ ຄົນ ຄົນປ່າ ແມ່ນ ເປັນຄົນປ່າເດ້. ໂອ້ໂຫ. ຫາກະລົງມາດຽວນີ້ເດ້. ໂອ້ ຫາກະປີນີ້ໄດ້ລົງມາເດ້ ແລ້ວກະ ມາເຈີເຈົ້າເລີຍເນາະ. ຢູ່ພູພຸ້ນ. ເອົ້າ ແລ້ວນ້ອງເຮັດໄຮ່ນະ ມັນໄກບໍ່ຈາກບ້ານນ້ອງໄປພຸ້ນ? ແລ້ວນ້ອງຕ້ອງໄດ້ໄປຢູ່ພຸ້ນຈັກມື້ຈັກເດືອນຈັ່ງຊິໄດ້ເມືອບ້ານເທື່ອໜຶ່ງ? ດົນເດ້. ຈັກເດືອນລະດົນນະ? 2 ເດືອນ. 2 ເດືອນ 3 ເດືອນ ຈັ່ງໄດ້ມາເຮືອນ. ແມ່ນ. ອໍ ຄືສ່ວນຫຼາຍນ້ອງຈະໄປຢູ່ປ່າເວລາເຮັດໄຮ່ນະ ແມ່ນບໍ່? ແມ່ນ. ອໍ ແຕ່ຊ່ວງນີ້ຮູດເຂົ້າແລ້ວ ແລ້ວກໍເລີຍມາຢູ່ເຮືອນເນາະ. ເຮັດໄຮ່ກໍຄືເຂົາເຮັດເຮືອນໃດ໋ ມີໄກ່ ມີໝູ ມີຄວາຍ ມີງົວ. ກໍຄືນ້ອງເຮັດໄຮ່ຢູ່ພູນະ ຈະລ້ຽງເປັດ ລ້ຽງໄກ່ ລ້ຽງໝູຢູ່ປ່າເລີຍແມ່ນບໍ່? ແມ່ນ. ອໍ ແລ້ວກະນ້ອງຈະໄດ້ກັບເຮືອນນະດົນໆເທື່ອເນາະ. ໂອ້ ສຳພໍລາວຈະງາມທຳມະຊາດພີ່ນ້ອງເອີຍເນາະ ລາວຢູ່ປ່າດົນເນາະ ກໍເລີຍງາມເນາະ. ນີ້ໆໆ ປະມານນີ້ ຖ້າເກີດວ່າລາວຢູ່ປ່ານີ້ ເຂົາຈະເອີ້ນວ່າບໍ່ໄດ້ຫຼໍ່ທຳມະຊາດເດ້ ເຂົາຈະເອີ້ນວ່າຜີດົງມະຫາສັກ. ສາວສຸກ ເອີ້ນ FC ນີ້ເດີ ກິນເຂົ້າ ກິນເຂົ້າປານຳກັນ ນຳກັນເດີ ກິນປີ້ງປາ. ປີ້ງປາ ພາສາບ້ານເຈົ້າເອີ້ນວ່າຈັ່ງໃດ? ອາກາ. ອາກາ. ພາສາບ້ານຂ້ອຍເອີ້ນເຊຍ. ຈາບັງ. ຈາບັງ ກໍຄືໜໍ່ໄມ້ເນາະ. ມາໆ ທຸກຄົນມາ ແຊບໆນຳກັນ. ທີມງານມາສາມຄົນ ເດີ ແຊບເອີຍ ບັງກຶ່ງຕ້ຽວເນາະ. ແມ່ນ. ລາວວ່າກິນເຂົ້ານຳກັນເດີ ມີໜໍ່ໄມ້ ມີມະເຂືອ ມີປາ ມີແຈ່ວເນາະ. ມາໆ ພີ່ນ້ອງເນາະ ດຽວໄປເຂົ້າຕາເລີຍບໍ່? ໄປເອົາແນ່ ດີແຕ່ວ່າຜູ້ສາວ ສ່ຳນີ້ແຕ່ວ່າ ເກີນກວ່ານີ້ບໍ່ມີແລ້ວ. ເອົາ ເບົາໆເນາະ. ໂດຍ ເອົາ ທຸກຄົນ ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ເຮົາກໍຊິກັບແລ້ວທຸກຄົນເອີຍ. ມື້ນີ້ມີທີມງານມາຢ້ຽມມາຢາມກັນແບບນີ້ລະພີ່ນ້ອງເອີຍ. ເຫັນບໍ່ພີ່ນ້ອງ ບ່າວຕາກໍດີໃຈຫຼາຍ ທີມງານມາຢ້ຽມມາຢາມເຖິງເຮືອນເຖິງຊານໃນໝູ່ບ້ານນີ້ພີ່ນ້ອງ. ສາວສຸກເນາະທຸກຄົນເນາະ ນອນຢູ່ໃນເຮືອນຫຼັງນີ້ ນອນນຳກັນຈັກຄົນ ນ້ອງສຸກ? ເຊນະຍະເບັນນະ. ກຶງ. ກຶງບໍ່? ມາກະລະມອນ ມາກະແອມບໍ່? ໂຕນ ເບິນວິລະມອນ ເບິນວິລະມອນເນາະ. ເພິ່ນວ່ານອນນຳກັນຫຼາຍຄົນເນາະ ເຮືອນຫຼັງນີ້. ແລ້ວບ່ອນນອນສາວສຸກເດຢູ່ໃສຊັ້ນ? ອໍ ຢູ່ພຸ້ນ. ນອນຜູ້ດຽວຢູ່ທາງພຸ້ນເນາະ. ແມ່ນ. ອໍ ກໍຄືຖ້າເກີດມີຜູ້ບ່າວມາລົມກໍ ມາປຸກສາວສຸກຢູ່ພຸ້ນ ແລ້ວກໍມາລົມຢູ່ຕາລາງ? ບໍ່ ລົມຢູ່ເຮືອນເລີຍ. ໂອ້ ອັນນີ້ຄືຊົນເຜົ່າບຣູເມືອງກອງກໍຈະເປັນຈັ່ງຊີ້ເນາະ. ອໍ ຖ້າເປັນຄົນລາວນີ້ກໍບໍ່ມີແລ້ວເດີພີ່ນ້ອງ ຊິມາລົມຜູ້ສາວ ແລ້ວກໍມາປຸກຢູ່ບ່ອນນອນ ແລ້ວກໍຜູ້ສາວມາລົມນຳເຮົາ ມີແຕ່ວ່າມີເຟສ ມີເບີ ມີລາຍຕິດຕໍ່ຫາເຂົາເນາະ ຈັ່ງຊິລົມໄດ້. ແຕ່ນີ້ນະ ເຮົາບໍ່ມີເຟສ ບໍ່ມີລາຍ ເຂົ້າໄປເລີຍ. ຄັບ ກໍຄືຖ້າຮູ້ວ່າຢູ່ເຮືອນຫຼັງນີ້ມີຜູ້ສາວກໍເອີ້ນແລ້ວເນາະ ວ່າ ສາວສຸກ ສາວສຸກ ວ່າ ຕື່ນແດ່ ວ່າຊິມາລົມ ຈັ່ງຊີ້ເນາະ ປະມານນີ້ເນາະ. ອໍ ປະມານນີ້ທຸກຄົນ ລົມກັນງ່າຍໆເນາະ ກໍເລີຍເພິ່ນໄດ້ຜົວກັນງ່າຍໆຊີ້ນະທຸກຄົນ. ແຕ່ສາວສຸກລາວວ່າຍັງບໍ່ໄດ້ພໍ້ຄົນທີ່ຈິງໃຈ ລາວວ່າຍັງໂສດຢູ່. ຊິເມືອປະເຈົ້າລະໃດ. ຂອບໃຈເດີທີ່ເຮັດກັບເຂົ້າກັບນ້ຳສູ່ອ້າຍກິນເດີ ທີ່ພາໄປເບິ່ງຫຍັງເກາະ ໄປເບິ່ງເຊແຄບ ເຊຂ້າງບ້ານເຈົ້າເດີອີ່ຫຼ້າເດີ. ຂອບຄຸນຫຼາຍໆ ນ້ອງສຸກ ສາວຊົນເຜົ່າບຣູ ບຣູ ເມືອງກອງເນາະອີ່ຫຼ້າເນາະ. ມາເທື່ອໜ້າມາຫຼິ້ນນຳໄດ້ຢູ່ເນາະ ແບບມາກິນເຂົ້າກິນນ້ຳນຳ ແບບຊື້ປູຊື້ປາມາ ຄືອ້າຍເອົາມານີ້ໄດ້ເນາະ. ໄດ້ ເອົາມາເຮັດກິນແບບບ້ານໆເນາະ. ກໍຄືເຮືອນນ້ອງກໍປະມານທີ່ເຫັນນີ້ແຫຼະທຸກຄົນເອີຍ ກະຢູ່ຕາມອັດຕະພາບ. ອ້າຍຖາມແດ່ ອ້າຍຍ່າງເລາະໝູ່ບ້ານນີ້ໜ້ອຍໜຶ່ງລະ ຫຼາຍເຮືອນທີ່ອ້າຍເຫັນນະ ຄືເພິ່ນມີຫ້ອງນ້ຳຢູ່ບໍ່ອີ່ຫຼ້າ? ບໍ່ມີ. ບໍ່ມີຫ້ອງນ້ຳບໍ? ເຈົ້າກໍບໍ່ມີຫ້ອງນ້ຳຄືກັນບໍ? ບໍ່ມີ. ຍາມເຮົາປວດໜັກປວດເບົາເດ້ສະ ເຂົ້າປ່າຕິ? ເຂົ້າປ່າເລີຍ. ບໍ່ໄດ້ວ່າລົງເຊ ເຂົ້າປ່າຢ່າງດຽວເນາະ. ແມ່ນ. ໂອ້ ຄັນຊັ້ນສະແດງວ່າແຖວນີ້ກໍຕ້ອງມີຄົນຮູ້ຈັກໄດ້ວ່າປ່າໃດເປັນປ່າທີ່ເຮົາໄປເນາະ. ແມ່ນ. ຖ້າຄົນບໍ່ຮູ້ຈັກໄປກໍຢຽບທຸ່ນລະເບີດເດ້ເນາະ ເນາະ. ເຈົ້າຊິເຮັດຫຍັງກິນແມ່? ຊິເຮັດຫຍັງກິນເນາະແມ່ນະ? ຂອບໃຈເດີແມ່ເດີ ຂອບໃຈເດີ ເທື່ອໜ້າຊິມາຢ້ຽມມາຢາມໃໝ່ເດີ. ໄປປະນ້ອງກ່ອນຄັບ ເພາະວ່າມາລົບກວນນ້ອງກະໃຊ້ເວລາປະມານຊົ່ວໂມງປາຍ ເກືອບ 2 ຊົ່ວໂມງແລ້ວ. ເຮົາກະຊິເມືອປະເພິ່ນແລ້ວ ເທື່ອໜ້າຊິມາຫຼິ້ນນຳໃໝ່. ກະບ້ານນ້ອງກະບໍ່ຫ່າງຈາກແກ່ງອາລອງປານໃດເດີທຸກຄົນເດີ. ກະໃຜຢາກມາກະທັກທາຍຫາບ່າວບຸນຕາເລີຍຄັບ ເພາະວ່າເປັນນາງເອກຊ່ອງເພິ່ນ ແລ້ວກະສ່ວນມາກກະຊິມີແຕ່ເພິ່ນນັ້ນແຫຼະ ເຂົາເອີ້ນຫຍັງເກາະ ພາມາຫຼິ້ນມາມ່ວນເນາະ. ໂອເຄລະອີ່ຫຼ້າ ບາຍບາຍນະ ຄົນສວຍ ໄປປະກ່ອນ ບາຍບາຍ.